າວບ້ານສີວິໄລສຸດແສນທີ່ຈະປະທັບໃຈ ເມື່ອເຫັນຊາວບ້ານນາຮີ ບ້ານເລັກໆ ຫຼັງຫຸບເຂົາ ຢູ່ທີ່ຄຳມ່ວນ ສປປ ລາວ ຕ້ອນຮັບຂັບສູ່ ມີເຂົ້າປາອາຫານຮວມກັນມາຕັ້ງວ່າ 44 ຫຼັງຄາເຮືອນ. ບ້ານສີວິໄລສຸດປະທັບໃຈ ອົດບໍ່ໄດ້ ຮ່ວມແຮງຮ່ວມໃຈກັນທຳບຸນ ໄດ້ເງິນ 4 ລ້ານ 5 ແສນກວ່າຄະແນນ. ໂອ້ໂຫ ສຸດຍອດຫຼາຍ. ສະບາຍດີ FC ແຟນຄລັບ ມາພົບມາພໍ້ກັນຄ່ອຍຄ່ຳຍາມແລງ ປັດຈຸບັນນີ້ກໍ 5 ໂມງກວ່າໆແລ້ວ. ຈົບຄລິບນີ້ໄປກໍຊິໄປເກືອເປັດເກືອໄກ່ ລົງນ້ຳຫາປູຫາປາ ແລ້ວກະຈະຫາປາເອົາໄວ້ໃຫ້ມື້ອື່ນ ຊິເອົາໄປໃຫ້ພໍ່ໃຫ້ແມ່ກິນຢູ່ທາງໂຮງພະຍາບານ ເພື່ອລົດຄ່າໃຊ້ຈ່າຍ ທ່ານຜູ້ຊົມເອີຍເນາະ. ເຮົາຄົນບໍ່ມີເງິນບໍ່ມີຄຳ ເຮົາກໍຕ້ອງຊ່ວຍກັນເຮັດແນວນີ້ລະທຸກຄົນເອີຍ. ມື້ຄືນນີ້ກໍໄປນອນນຳເພິ່ນແລ້ວ ຕື່ນເຊົ້າມາພາກັນໄປກົ່ນໄປກວດໝົດ 2 ລ້ານກວ່າ ທ່ານຜູ້ຊົມ. ແລ້ວຍັງບໍ່ແລ້ວເດ້ ມື້ແລງນີ້ ມື້ອື່ນມື້ຮື ສາມມື້ອີກ ຍັງຊິໃສ່ນ້ຳ ໃສ່ນ້ຳ 3 ວັນ. ໃສ່ນ້ຳ 3 ວັນ ຈະຢູ່ເປັນອາທິດພຸ້ນແຫຼະ ຊົ່ວເພິ່ນຈະໄດ້ກັບຫຼວງພະບາງກໍໄດ້ເນາະ. ຄລິບນີ້ກໍຂໍທັກທາຍສະບາຍດີ FC ຂອງບ້ານສີວິໄລ FC ເຈ ບ່າວລາວທັງສອງຝັ່ງຂອງ FC ນ້ອງທິດາລາວ ບໍ່ວ່າຈະຢູ່ທາງຝັ່ງໄທຝັ່ງລາວ ຢູ່ຕ່າງດົງຕ່າງແດນ ກໍໃຫ້ມາລວມກັນຢູ່ ນະ ທີ່ນີ້ກໍແລ້ວກັນເນາະທຸກຄົນເອີຍ. ເກີດເລື່ອງມະຫັດສະຈັນຂຶ້ນອີກແລ້ວ ເມື່ອເຫັນຄວາມຕັ້ງໃຈ ເຫັນຄວາມຈິງໃຈຂອງຊາວບ້ານນາຮີ ເຮັດໃຫ້ຂະໜາດນີ້ ປານວ່າທາງຄອບຄົວສີວິໄລເປັນແຂກບ້ານແຂກເມືອງ ເປັນແຂກຄົນສຳຄັນ ພາກັນຈັດເຂົ້າປາອາຫານຄາວຫວານ. ບາງເຮືອນກໍມີຂາດເຂີນ ບາງເຮືອນກໍບໍ່ມີ ແຕ່ເຂົາກໍເອົາມາເກືອບທຸກຫຼັງຄາເຮືອນ ມາໃຫ້ຊາວບ້ານສີວິໄລໄດ້ກິນ. ແລ້ວຊາວບ້ານສີວິໄລກໍຕ້ອງມີນ້ຳຈິດນ້ຳໃຈຕອບບຸນແທນຄຸນ. ຊາວບ້ານນີ້ກໍບໍ່ລ່ຳບໍ່ລວຍ, ຄອບຄົວສີວິໄລກໍເປັນຄອບຄົວທີ່ບໍ່ລ່ຳບໍ່ລວຍ, ແຕ່ກໍບໍ່ເຖິງຂັ້ນວ່າຂາດເຂີນ. ທາງນີ້ກໍດ້ວຍຄວາມຈິງໃຈ, ທາງນັ້ນຕອບມາ, ທາງນີ້ກໍຕອບຮັບ. ກິນເຂົ້າອີ່ມແລ້ວ, ຖ່າຍທຳອີ່ມໝຳສຳລານສຳເລັດເສັດສິ້ນລຽບຮ້ອຍ, ເຮັດກິດຈະກຳຮ່ວມກັນແລ້ວ, ທາງພໍ່ພູສີວິໄລກັບລູກໆເຕົ້າໆ ໄດ້ຮ່ວມແຮງຮ່ວມໃຈກັນເຮັດຜ້າປ່າ ເອົາໄປປັກໆໃສ່ຕົ້ນກ້ວຍ ໃສ່ກັບງ່າໄຜ່, ລວມທັງໝົດ ປາ ພວກເຈົ້າວ່າໄດ້ເທົ່າໃດ? ດຽວຊິໄປອ່ານພໍ່ພູສີວິໄລອັບເດດເດີ. ນີ້ນະ ຢູ່ໃນເພຈພໍ່ພູສີວິໄລອັບເດດມາ. ຜ້າ ໜ້າຈະເປັນຜ້າປ່າບ້ານສີວິໄລ ຖວາຍວັດບ້ານນາຮີ 4 ລ້ານ 5 ແສນກີບ, 4 ລ້ານ 5 ແສນຄະແນນເປັນເງິນກີບ. ປາໂທ້ 4 ລ້ານ 5 ແສນກວ່າກີບນີ້ ເຮັດຫຍັງໄດ້ແດ່ສຳລັບຢູ່ບ້ານນອກຄອກນາ? ຄ່ານ້ຳຄ່າໄຟ, ເອົາໄປຊື້ກະບົງກະເບື້ອງ, ໄປບູລະນະສ້ອມແປງຫຼັງຄາວັດຫຼັງຄາໂບດ. ມັນກະໃຊ້ໄດ້ຫຼາຍເດ້ທ່ານຜູ້ຊົມເອີຍ, ບ້ານນອກຄອກນາ. ຄັນວ່າຢູ່ໃນເມືອງເຮັດຫຍັງໄດ້ແດ່ກະ ຄ່າໄຟເດືອນໜຶ່ງຢູ່ວັດໃນເມືອງກະຫຼາຍເດ້, ແຕ່ວ່າວັດບ້ານນອກຄອກນາຈະບໍ່ມີອີ່ຫຍັງມາກມາຍ, ພະບໍ່ຫຼາຍ ເນນບໍ່ຫຼາຍ, ມັນກະຖືວ່າກຸ້ມຫຼາຍເດືອນໄດ້, ເອົາໄປເຮັດຫຍັງກໍໄດ້ເດ້ຢູ່ບ້ານນອກທ່ານຜູ້ຊົມ. ອັນນີ້ຄື ເຂົາເອີ້ນວ່າຫຍັງເກາະ ນ້ຳໃຈຂອງຊາວບ້ານສີວິໄລຕອບແທນບ້ານນາຮີ. ຕ່າງຝ່າຍຕ່າງຕອບແທນກັນ, ຕ່າງຝ່າຍຕ່າງໃຫ້ຄວາມສຳຄັນແກ່ກັນ. ແລະ ຂ້ອຍເຊື່ອວ່າຄັນກໍລະນີວ່າພໍ່ພູດັງປ່ຽງປັ້ງມີເງິນຫຼາຍລ້ານ, ລາວກໍຕ້ອງຈະກັບມາອີກ. ແລະ ຂ້ອຍເຊື່ອວ່າທຸກຄົນ ໂດຍສະເພາະຍາຍລຸນ ເພິ່ນ ໂອ້ຍ ເພິ່ນເຮັດຄລິບເຮັດຂ່າວ ເພິ່ນບອກວ່ານະ ຂ້ອຍເບິ່ງແລ້ວທຸກຄົນພ້ອມທີ່ຈະກັບມາບ້ານໄດ້ອີກ ຖ້າມີໂອກາດ, ຖ້າລ່ຳຖ້າລວຍ, ຖ້າມີຊ່ອງທາງໃດຊ່ອງທາງໜຶ່ງມາຊ່ວຍເຫຼືອ, ຂ້ອຍຄິດວ່າເຂົາຕ້ອງເລືອກບ້ານນີ້ເປັນບ້ານແລກໆດ້ວຍຊ້ຳໄປ ທ່ານຜູ້ຊົມ FC ແຟນຄລັບ. ຢາກໃຫ້ທຸກຄົນໄປຊົມຄລິບນີ້ນຳກັນຊະ ຕອນທີ່ຖວາຍກອງຜ້າປ່າ ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ. ໄປຊົມພ້ອມໆກັນເລີຍ. ພວກເຈົ້າທຳມາຄ້າຂາຍຫງາຍມືກໍດີ ໃຫ້ຂຶ້ນໃຫ້ເກີດ ໃຫ້ຂຶ້ນຍົງໆ ຢ່າສູ່ລົງຈັກເທື່ອ ຂຶ້ນປະທານຢ່າສູ່ຂາດຈັກຍາມ. ຄິດອັນໃດກໍໃຫ້ມາ ຄວ້າອັນໃດກໍໃຫ້ໄດ້ ໃຫ້ສົມດັ່ງມະໂນຫວັງພວກເຈົ້າເດີ. ຖືວ່າໂພຍໄພຫຍັງຢ່າມີມາຕ້ອງ ຢ່າມີຄວາມທຸກເສົ້າໝອງໃຈຈັກຢ່າງ. ພວກເຈົ້າຂຶ້ນລົດລົງເຮືອໄປເໜືອລົງໃຕ້ ຢ່າມີແນວມາຜ່ານ ຢ່າມີມານມາຮ້າຍ ອັນຕະລາຍຢ່າໃຫ້ບຽດເດີ. ຕັ້ງແຕ່ນີ້ຕໍ່ໄປໃຫ້ມີແຕ່ໂຊກລາບລ່ຳລວຍ ໃຫ້ຖືກຫວຍລັດຖະບານເດີ. ສາທຸ ຄືສາທຸແຮງແທ້. ສາທຸເດີ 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 ເບິດທຸກຕົນທຸກຄົນເດີ. ໃຈຈັກຢ່າງ ພວກເຈົ້າຂຶ້ນລົດລົງເຮືອ ໄປເໜືອລົງໃຕ້ ຢ່າມີແນວມາຜ່ານ ຢ່າມີມານມາຮ້າຍ ອັນຕະລາຍຢ່າໃຫ້ບຽດເດີ. ຕັ້ງແຕ່ນີ້ຕໍ່ໄປໃຫ້ມີແຕ່ໂຊກລາບລ່ຳລວຍ ໃຫ້ຖືກຫວຍລັດຖະບານເດີ. ສາທຸ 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 ຂໍອົງພະທາດເກດແກ້ວຈົ່ງເມດຕາເປັນສັກຂີພະຍານ ໜູນນຳບາລະມີໃຫ້ແກ່ລູກຫຼານທຸກຜູ້ທຸກຄົນ ໃຫ້ສົມຄວາມປາດຖະໜາດ້ວຍເຖີດເຈົ້າຂ້າ. ເຫັນບໍ່ທຸກຄົນ? ມື້ນີ້ອີ່ມບຸນກັນເລີຍ ອີ່ມໝຳສຳລານທັງເຂົ້າທັງນ້ຳ ແລະ ຂ້ອຍກໍເຊື່ອວ່າຄອບຄົວສີວິໄລນີ້ກິນໄດ້ ອາຫານປ່າອາຫານດົງ ຫາຈາກທຳມະຊາດຂອງຊາວບ້ານ ເພາະວ່າທັງພໍ່ພູ ທັງຕາຫວັງ ຍາຍລຸນ ກໍລ້ວນແລ້ວແຕ່ລູກເຂົ້າໜຽວຄືກັນໝົດ ລ້ວນແລ້ວແຕ່ເຂົາເອີ້ນວ່າຫຍັງເກາະ ເຊື້ອສາຍລາຍລ່ອງ ກົ້ນເຫງົ້າສັກກະຫຼາດ ລ້ວນແລ້ວແຕ່ເປັນລູກລາວຫຼານລາວໝົດ. ແຕ່ວ່າທຸກມື້ນີ້ກໍຄືສັນຊາດໄທ ຄືເຈເວົ້າລາວກໍບໍ່ໄດ້ເປັນຄົນລາວແທ້ໆໃດ ຄົນໄທດຳ ແຕ່ປັດຈຸບັນນີ້ສັນຊາດຄືສັນຊາດລາວ ແຕ່ຂ້ອຍເປັນໄທດຳ ປຽບເໝືອນໃສ່ກັບທັງພໍ່ພູແມ່ເພິ່ງຄືກັນ ອາດຈະເປັນຄົນໄທ ສັນຊາດໄທ ແຕ່ຊົນເຜົ່າ ເຜົ່າອີ່ຫຍັງລະບັດນີ້ ທັງພໍ່ພູໜ້າຈະເປັນເຜົ່າຜູ້ໄທບໍ ຫຼືວ່າເປັນເຜົ່າລາວ ລາວກໍຈະມີລາວໂສ້ງ ໄທໂສ້ງດຳ ລາວໂສ້ງ ລາວພວນ ໂອ້ ລາວຫຍັງຫຼາຍລາວຢູ່ໃນຫັ້ນ ພໍ່ພູກັບຕາຫວັງຍາຍລຸນນີ້ຕ້ອງເປັນລາວໃດລາວໜຶ່ງຫັ້ນແຫຼະທ່ານຜູ້ຊົມເອີຍ. ອັນນີ້ເອີ້ນວ່າຊົນເຜົ່າ ຊົນເຜົ່າ ແຕ່ວ່າເປັນຄົນໄທຫັ້ນແຫຼະ ແຕ່ເປັນເຜົ່າ ເຜົ່າລາວເຜົ່າໃດເຜົ່າໜຶ່ງ. ຢູ່ໃນລາວນີ້ມີ 50 ຊົນເຜົ່າ ເວລາປະກອບເອກະສານນີ້ຈະບອກວ່າສັນຊາດລາວ ຊົນເຜົ່າຫຍັງບັດນີ້ ໄທດຳ ໄທແດງ ໄທຂາວ ໄທເມີຍ. ແຕ່ວ່າຢູ່ທາງອັນບ້ານນາຮີນີ້ມີໄທເມີຍຫຼາຍເດ້ ໄທເມີຍ ແລ້ວກໍມີໄທ ໂອ້ ຫຼາຍໄທ ທ່ານຜູ້ຊົມເອີຍ ຊົນເຜົ່ານະ ຢູ່ໃນລາວນະເນາະ. ເຫັນແບບນີ້ແລ້ວຮູ້ສຶກດີອົກດີໃຈ ແລະ ຂ້ອຍກໍຫວັງວ່າທີມງານບ້ານສີວິໄລຈະມີໂອກາດກັບມາຢ້ຽມຢາມຖາມຂ່າວບ້ານນີ້ອີກເທື່ອໜຶ່ງ ທ່ານຜູ້ຊົມ. ບໍ່ເກີນອີກ 4-5 ປີ ເສັ້ນທາງເຂົ້າບ້ານກໍຄົງຈະດີກວ່ານີ້. ອັນນີ້ເອົາລົດມາແລ້ວມາຈອດໄວ້ທາງຝັ່ງນັ້ນ ແລ້ວກໍເອົາລົດຕອກໆໄປຮັບກັນຂ້າມມາ ແບບນີ້ເປັນແບບນີ້ແຫຼະ. ແລະ ລະດູຝົນນີ້ຕ້ອງໄດ້ໃຊ້ເຮືອເອົາທຸກຄົນ ລະດູຝົນນະ ນ້ຳຂຶ້ນສູງຕ້ອງໄດ້ໃຊ້ເຮືອເອົາ. ອັນນີ້ພາບບັນຍາກາດລັກສະນະບ້ານນອກຄອກນາແບບນີ້ ຢູ່ທາງຝັ່ງໄທນີ້ຫາບໍ່ໄດ້ແລ້ວເດ້. ຢູ່ບ້ານນອກຂອງໄທແທ້ໆນີ້ ຢ່າງໜ້ອຍໆກໍຕ້ອງມີທາງດີໆໃຫ້ລົດໃຫຍ່ເຂົ້າຮອດໃດ໋. ແມ່ນຢູ່ວ່າເປັນທາງດິນແດງ ແຕ່ເຂົາກໍເທເປັນຄອນກຣີດໃຫ້ມັນເໝາະສົມກັບລະຫວ່າງລໍ້ສອງລໍ້ຂອງລົດໃຫຍ່ເຂົ້າໄດ້ ລົດຍົນເຂົ້າໄດ້. ແຕ່ຝັ່ງລາວນີ້ນອກໆອີ່ຫຼີ ລົດກໍເຂົ້າບໍ່ໄດ້ ໃຊ້ລົດຕອກໆ ລົດແຕັກໆເຂົ້າເອົາເດ້ທ່ານຜູ້ຊົມເອີຍ. ເອົ້າ ຜູ້ໃດເຫັນແລ້ວພວກເຈົ້າຮູ້ສຶກແນວໃດ? ຄິດຮອດຄວາມເກົ່າຄວາມຫຼັງ ຕອນຕົນເອງຍັງເປັນເດັກນ້ອຍ ເມື່ອ 40-50 ປີບໍ່? ກໍຄອມເມັນມາແລກປ່ຽນບົດຮຽນນຳກັນເດີທ່ານຜູ້ຊົມ. ສຳລັບຄລິບນີ້ລາທ່ານຜູ້ຊົມໄປພຽງສ່ຳນີ້. ສະບາຍດີ.